ກາບສະຫວັດດີໝູ່ເພື່ອນໝົດທຸກຄົນເນາະ ມາພົບກັບຊ່ອງຄິງບັນເຕຢູໂຣບ. ຄລິບນີ້ຈະມາຣີວິວເນາະ ກ່ອນເກມການແຂ່ງຂັນເນາະ ເສິກເອລຄລາຊິໂກເນາະ ເປັນເກມລີກລາລີກາເນາະ ສະເປນ ນັດທີ 35 ເປັນບາເຊໂລນາເນາະ ເປີດບ້ານຕ້ອນຮັບການມາເຢືອນຂອງເຣອັລມາດຣິດເນາະ. ຄືນນີ້ເວລາ 9 ໂມງ 15 ນາທີເນາະ ທີ່ຈະເຕະກັນມື້ແລງນີ້. ເຮົາໄປເບິ່ງຄວາມພ້ອມທັງສອງທີມເນາະ ແລ້ວກໍຟັນທົງສະກໍໄປນຳກັນເນາະ. ຄູ່ນີ້ເລິກແລງເນາະ ຫຼິ້ນທີ່ບ້ານຂອງເຣອັລມາດຣິດເນາະ ເປັນບາເຊໂລນາເນາະ ບຸກໄປເຢືອນທີ່ຊານຕິໂກເບີນາເບວເນາະ ເອົາຊະນະໄປໂດຍສະກໍ 4 ປະຕູຕໍ່ 0 ໃນປະຕູຈາກເລວານດອສກີ ແລ້ວກໍລາມິນຢາມາວ ຣາຟິນຢາເນາະ. ເຮົາໄປເບິ່ງສະຖິຕິທີ່ເຄີຍເຈີກັນຊີຊັນນີ້ເນາະ ເປັນບາເຊໂລນາຊະນະສາມນັດນັ້ນ ສ່ວນເຣອັລມາດຣິດຍັງບໍ່ຊະນະຊີຊັນນີ້ຈັກເທື່ອເທື່ອເນາະ. ນີ້ກໍຈະເປັນແຮງບັນດານໃຈໃຫ້ເຣອັລມາດຣິດເນາະ ຈະຫຼິ້ນໃຫ້ດີເນາະ ເພື່ອຊະນະບາຊາເນາະ. ນັດນີ້ກໍເປັນເອລຄລາຊິໂກສຸດທ້າຍຊີຊັນນີ້ເນາະ ຂອງອັນເຊລອດຕີ. ກໍເກມຂອງມາດຣິດເນາະ ກໍຈະມີຕົວທຳເກມຢ່າງວິນີຊິອຸສເນາະ ເບລລິງແຮມເນາະ ຄິລິຍັນ ເອັມບາເປເນາະ ສາມຕົວນີ້ອັນຕະລາຍທີ່ຈະໂຈມຕີບາເຊໂລນາເນາະ. ສ່ວນບາເຊໂລນາເນາະ ຫຼັງຈາກທີ່ຕົກເນາະ ຮອບຢູຟາແຊມປຽນລີກເນາະ ເອົາອິນເຕີມິລານໂດຍສະກໍເນາະ 3 ປະຕູຕໍ່ 4 ເຮັດໃຫ້ບາຊາຕົກຮອບ. ບາຊາກໍຈະມີຕົວທຳເກມຢ່າງດານີ ໂອໂມເນາະ ຣາຟິນຢາ ແລ້ວກໍລາມິນຢາມາວ ແລ້ວກໍເສີປະສົບການຂອງໂຣເບີດ ເລວານດອສກີເນາະ ໂຈມຕີເຣອັລມາດຣິດ. ນັດນີ້ເນາະ ນັກເຕະກໍຈະຫຼິ້ນໃຫ້ເຕັມທີ່ເນາະ ເພື່ອລຽກກຳລັງໃຈໃຫ້ແຟນໆໃນບ້ານເນາະ ແລະ ເພີ່ມຄວາມໝັ້ນໃຈໃຫ້ແຟນໆເນາະ ຫຼັງຈາກທີ່ຕົກຮອບ UCL ເນາະ. ເຮົາໄປເບິ່ງຄວາມພ້ອມຂອງທັງສອງທີມເລີຍເນາະ 11 ຜູ້ຫຼິ້ນຕົວຈິງ. ໂຄ້ດຂອງບາເຊໂລນາເນາະ ຮັນຊິຟລິກ ກໍຈະໄດ້ນັກເຕະຢ່າງອາເລຮານໂດ ບາວເດ ກັບມາກາຊາໂດມາເນາະ ກັບມາຊ້ອມແລ້ວ ແຕ່ຍັງລົງຕົວຈິງບໍ່ໄດ້ເທື່ອເນາະ ໃນເກມນີ້ເນາະ ຂ້ອຍເຊື່ອວ່າແນວນັ້ນ ກໍວ່າອາດຈະລົງມາປ່ຽນຕົວສຳຮອງເນາະ ຄຶ່ງຫຼັງມາ ມາໂດຍແຜນເນາະ 4-2-3-1 ເນາະ. ຜູ້ຮັກສາປະຕູເນາະ ໂກກໍຈະເປັນວອດເຊ ເຊສນີເນາະ ແບັກຂວາຈະເປັນເອລິກ ກາເຊຍເນາະ ແທນຊູກຸນເດໄປກ່ອນເນາະ. ແບັກຊ້າຍຈະໃສ່ເປັນເຈຣາ ມາຕິນກ່ອນເນາະ ນັດທີ່ແລ້ວຫຼິ້ນດີເລີຍ. ເຊັນເຕີກໍຈະເປັນອິນິໂກ ມາຕິເນສ ກັບເປົາ ຄູບາຊີເນາະ. ຄູ່ກາງຈະເປັນແຟຣງກີ ເດຢອງ ຄູ່ກັບເປດີເນາະ. ຄືມາແນວລຸກອາດຈະເປັນຣາຟິນຢາເນາະ ປີກຊ້າຍ, ລາມິນຢາມາວປີກຂວາ ແລ້ວກໍກາງລຸກເປັນດານີ ໂອໂມ. ໜ້າເປົ້າໜ້າຈະໃສ່ເປັນໂຣເບີດ ເລວານດອສກີເນາະ ເພາະວ່ານັດທີ່ແລ້ວໃສ່ເປັນເຟຣານ ຕໍເຣສ ຫຼິ້ນບໍ່ໄດ້ເນາະ ນັດທີ່ແລ້ວຫຼິ້ນບໍ່ອອກ. ນັດນີ້ເຊື່ອວ່າໜ້າຈະເປັນເລວານດອສກີເນາະ. ເຮົາໄປເບິ່ງເນາະ ຝັ່ງຂອງເຣອັລມາດຣິດເນາະ ໂຄ້ດອັນເຊລອດຕີເນາະ ມາໂດຍແຜນ 4-2-3-1 ຄືກັນ. ຜູ້ຮັກສາປະຕູຈະເປັນທິໂບ ກູຕົວເນາະ, ແບັກຂວາຈະເປັນລູຄາ ບາສເກດ, ແບັກຊ້າຍຈະເປັນຟຣັງ ກາເຊຍ. ຄູ່ເຊັນເຕີຈະເປັນຣາອູ ອາເຊນຊິໂອ ກັບ ຊູອາເມນີ ແລ້ວກໍຄູ່ກາງຈະເປັນບາເບເດກັບເຊບາຢອສ. ຂຶ້ນມາແນວລຸກ ປີກຊ້າຍຈະເປັນວິນີຊິອຸສ, ປີກຂວາຈະເປັນອາດາ ກູແລເນາະ, ກາງລຸກຈະເປັນຈູດ ເບລລິງແຮມ, ໜ້າເປົ້າເປັນຄິລິຍັນ ເອັມບາເປເນາະ. ເກມນີ້ກໍເປັນເກມທີ່ສຳຄັນທັງສອງທີມແຫຼະເນາະ ເພາະວ່າຕາລາງຄະແນນຕອນນີ້ເນາະ ສູສີກັນເລີຍເນາະ, ຫ່າງກັນແຕ່4 ແຕ້ມເທົ່ານັ້ນເນາະ. ສາມາດເກີດຂຶ້ນໄດ້ ຖ້າເກມນີ້ຜູ້ໃດຊະນະກໍຈະມີໂອກາດເປັນແຊ້ມເນາະ. ຖ້າເຣອັລມາດຣິດຊະນະກໍຈະເຫຼືອແຕ້ມໜຶ່ງແຕ້ມ ໄລ່ຕາມບາຊາເນາະ, ແຕ່ຖ້າບາຊາຊະນະກໍນຳຫ່າງເປັນ7 ແຕ້ມເນາະ. ເກມທີ່ເຫຼືອຕ້ອງເກັບຊະນະອີກໜຶ່ງນັດເນາະ ກໍກາຣັນຕີແຊ້ມເລີຍເນາະ. ແຕ່ຖ້າເຣອັລມາດຣິດຊະນະ ທັງສອງທີມກໍຕ້ອງຫຼິ້ນຈົນ ບໍ່ພາດເນາະ ສາມນັດສຸດທ້າຍເນາະ ເພື່ອລຸ້ນແຊ້ມນຳກັນເນາະ. ເກມນີ້ເນາະ ຂ້ອຍຟັນທົງວ່າສະເໝີເນາະ 2 ປະຕູຕໍ່ 2 ເນາະ ແບ່ງກັນໄປເນາະ ຄົນລະ 1 ແຕ້ມເນາະ. ຫຼັງຈາກນັ້ນເຫຼືອເກມການແຂ່ງຂັນເນາະ ສາມນັດຂອງທັງສອງທີມເນາະ. ຖ້າໃຜສະດຸດກ່ອນກໍພາດແຊ້ມໄປເນາະ, ຖ້າຜູ້ໃດບໍ່ສະດຸດຈົນຄົບສາມນັດສຸດທ້າຍກໍຈະເປັນບາຊ່າເນາະ ໄດ້ແຊ້ມເນາະ. ແຕ່ເບິ່ງໂປຣແກຣມສາມນັດສຸດທ້າຍເປັນບາຊ່າເນາະ ໜັກກວ່າເຣອັລມາດຣິດເນາະ. ນັດສຸດທ້າຍນີ້ບາຊ່າໜັກກວ່ານັດສຸດທ້າຍຂອງເຣອັລມາດຣິດເນາະ. ແລ້ວກໍຄລິບນີ້ເນາະ ຈົບພຽງເທົ່ານີ້ ຂໍລາໄປກ່ອນເນາະ ໄວ້ເຈີກັນຄລິບຕໍ່ໄປ.